ສັກອັນນັ້ນນະ. ເຂົາມາສັກໃຫ້ຢູ່ເຮືອນຫັ້ນນະ ແບບໂທຫາແພດເຂົາ ແລ້ວແພດເຂົາ ແພດເຄື່ອນທີ່ເຂົາຊິມາເອງ. ແຕ່ວ່າຈະແພງແດ່ ມັນກໍຄືມັນເຂົາຫັກຈັ່ງຊີ້ແລ້ວ. ແມ່ນ. ເຂົາມາຮອດນີ້ລະ. ມາ ມັນສຸກສາລາໄກໆນີ້. ສຸກສາລາເດ້ ມັນມີຄົນ ຢູ່ໃກ້ນີ້ລະ. ແຕ່ວ່າບໍ່ມາເດ້ ເປັນຂອງບ້ານ ເທົ່າໃດ? ແຕນ. ອໍ ຂອງບ້ານແຕນພຸ້ນມາ. ອັນມີຄົນດຽວທີ່ຊື້. ໂອເຄບໍ່? ເພິ່ນສົ່ງຈົນຮຽນຈົບໄດ້ໃດ໋ ບໍ່ຕ້ອງຫ່ວງລູກ. ອັນນີ້ບໍ່ບັງຄັບໃດ໋ ຢາກຮຽນບໍ່? ຢາກຮຽນບໍ່ ເພິ່ນຖາມ. ໃຫ້ໂອກາດແລ້ວນີ້. ຮຽນ. ເພິ່ນຊິໃສ່ຊື້ສົ່ງເສີໃຫ້. ຮະ? ຮຽນແຕ່ຫ້ອງນ້ອຍ. ເງີຍໜ້າຂຶ້ນນີ້ລະ. ເງີຍ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວຕຽງຄຳລາກາຍ. ດຽວມື້ນີ້ເຮົາຊິພາແຂກມາຢາຍເຄື່ອງ ນີ້ພີ່ນ້ອງ ເຂົ້າສານອາຫານແຫ້ງ ເພື່ອຊິເອົາໄປໃຫ້ຄອບຄົວທີ່ເພິ່ນທຸກຍາກຢູ່ບ້ານນາດີ ຕອບແທນພີ່ນ້ອງ ຕອບແທນກັບເຮົາມາບ້ານນີ້ເນາະ. ແຕ່ວ່າເຮົາ ຊຸດນີ້ເຮົາຈະເລືອກເຟ້ນສະເພາະຄອບຄົວທີ່ຂັດສົນອີ່ຫຼີເນາະ. ແຕ່ວ່າເລື່ອງຄອບຄົວອື່ນ ກິດຈະກຳອື່ນແມ່ນຫຍັງ ດຽວເຮົາຈະມາເວົ້າໃນຄັ້ງຕໍ່ໄປເນາະພີ່ນ້ອງເນາະ. ໄປ ດຽວເຮົາເອົານຳມາ ໄອ້ຫິ້ວອີກ ອຶບ ໄປ. ໂອ້ ສະບາຍດີ ວັດທະນາ ຄົນຮັກຄອບຄົວ. ໂອ້ຍ ນົບຈັງເລີຍ ສະບາຍດີ ນົບສອງມືແມ່. ສະບາຍດີ ເພິ່ນວ່າ ສະບາຍດີ ສະບາຍດີລຸງຕຽງແດ່. ສະບາຍດີໄວ້ ສະບາຍດີລຸງຕຽງແດ່. ໂອ້ ລູກຮ້ອນນະ ໄປ ຟົດອອກລະ. ເຮືອນຫຼັງນີ້ຢູ່ດີ ໂອ້ ເມຍນ້ອຍ ສາມີຢູ່. ສະບາຍດີເນາະ ສະບາຍດີ. ມາປັ່ນເອົາ ຊື້ບໍ່ 2000 3000 1000 ກໍໄດ້ນີ້ ເບິດນີ້ນີ້ ເອົາບໍ່? ບໍ່ຊື້. ຖົງໜຶ່ງ 3000 ໄດ້ ຊື້ບໍ່? ໄປທາງພຸ້ນໄດ້. ປ້າ ຫິວນະ ກໍເລີຍຢາກຂາຍນີ້. ເອີ ໄປ ເດ້ ໄປພີ່ນ້ອງ. ພໍ່ເຖົ້າຫຍັງກໍ ພໍ່ເຖົ້າໄຕ ເຂົ້າທາງໃດນີ້? ທາງນີ້ຫວາ? ຢູ່ຢູ່ບໍ່ຫາ? ໂອ້ ຫາເມຍໃຫ້ລາວເດີ. ສາລະ ປານນີ້ເນາະ ນີ້. ຂຶ້ນມາ. ຢູ່ຜູ້ດຽວບໍ່? ພໍ່ເຖົ້າໄຕ ພໍ່ເຖົ້າໄຕ. ໂອ້ ຢູ່ຜູ້ດຽວ. ໂອ້ ຕ້ອງຫາເມຍໃຫ້ລາວແຫຼະແບບຊີ້ນີ້. ລາວຍ່າງບໍ່ຄ່ອຍໄຫວເດ້ ເພາະລາວຕາບໍ່ເຫັນນຳ ຕາບໍ່ເຫັນ. ຫາໄດ້ກໍໄດ້ກິນ ຫາບໍ່ໄດ້ກໍບໍ່ໄດ້ກິນ ກໍຢູ່ຜູ້ດຽວ. ລາວຊິຢູ່ນີ້ລະ ຢູ່ຜູ້ດຽວ ນອນຜູ້ດຽວ ຫາກິນຜູ້ດຽວ ຫາຟືນຜູ້ດຽວ. ຊາຍໂສດ. ກວ່າລາວຊິໄປເອົາ ສານອັນນີ້ບໍ່ນີ້? ແມ່ນໆ ລາວສານຂາຍວະນີ້? ແມ່ນນີ້ ເຫັນລາວກຳລັງສານນີ້. ລະວັງເດີ ລະວັງ. ໂອ້ຍ ກວ່າລາວຊິໄປເອົາຟືນມາໄດ້ ເຫັນບໍ່ ລາວຍ່າງໄດ້ສາມກ້າວ ລາວກໍເຊົາ ຍ່າງກໍບໍ່ໄຫວ ລາວກໍໄປຫາຟືນເອງ. ໄປຫາຟືນ. ຢູ່ຜູ້ດຽວຊິເໝັນແດ່ເດີ ເພາະວ່າຫ້ອງນ້ຳລາວກໍບໍ່ມີ ລາວກໍໝ່ອງໃດກໍໝ່ອງນັ້ນລະ. ຫ້ອງນ້ຳບໍ່ມີເດ້ ເຫັນລາວ ບໍ່ມີຫ້ອງນ້ຳ ບໍ່ມີຫຍັງ. ນ້ຳກິນກະນີ້ແຫຼະ ແລ້ວກໍຄິດເບິ່ງວ່າລາວໄປເອົານ້ຳມາໄດ້ຈັ່ງໃດ ເອົາລາວຢູ່ພຸ້ນ ອອກທັງໆທີ່ຫຼັງກໍ ຮະ ຍັງບໍ່ໄດ້ ດຽວຊິດຶງໃຫ້ ເປັນອີ່ຫຍັງ? ອໍ ນີ້ ມັນຍ່າງບໍ່ໄດ້ ນີ້ ນີ້ເປັນແຜນີ້ ເພາະວ່າລາວຕ້ອງຖູ ຖູ ຖູຕະຫຼອດ ແລ້ວເປັນແຜ ເອົາ ແມ່ເອົາ ເພາະວ່າບໍ່ໄດ້ໄປຫາໝໍ ບໍ່ມີຄົນພາໄປຫາໝໍ. ໄປໂຮງໝໍເຂົາເອົາເຂັມສັກ ເຂົາກໍສັກກັນແລ້ວ. ເປັນ ອໍ Chaque fois je vais à l'hôpital, il me fait une piqûre. ມັນຕົກອັນນີ້ດີ ເຂົ້າໃຈຄວາມໝາຍ. ລາວນອນທີ່ນອນເກົ່າ ແລ້ວເຫັນບໍ່ ມັນກໍເລີຍເປັນແຜ ກິນເຫຼົ້າໝົດເລີຍ. ກໍເບິ່ງເຮືອນນີ້ແຫຼະ ມັນ ແລ້ວລາວຍ່າງບໍ່ໄຫວ ລາວໃສ່ ເຫັນບໍ່ ລາວໃສ່ກົ້ນລາວນີ້ນະ ລາວຖູໄປກັບທາງເດ້ ເພາະວ່າລາວຍ່າງບໍ່ໄດ້ ເຫັນບໍ່ ລາວເລີຍເປັນແຜ. ມັນຫຼາຍປີເນາະ. ແຜກໍເລືອດຫຼັງ. ລູກຫຼານໄປໃສພໍ່ເຖົ້າ? ລູກຫຼານພໍ່ເຖົ້າໄປໃສເບິດ? ຄອບຄົວຢູ່ໃສລະ ໄປໝົດແລ້ວ. ບໍ່ມີເລີຍບໍ່ ລູກຫຼານຢູ່ເຮືອນນີ້? ຢູ່ບ້ານນີ້ບໍ່ມີບໍ່? ບໍ່ມີ. ເຂົາໜີເບິດລະ. ໜີໝົດແລ້ວ. ເຈັບກວ່ານີ້ເລີຍຕອນນີ້. ກິນເຂົ້າກັບຫຍັງເຊົ້ານີ້? ຫວ່າງສວຍນີ້ກິນເຂົ້າກັບຫຍັງ? ຫຶ? ກິນເຂົ້າກັບຫຍັງ? ໄຂ່ຟຣີ ໄຂ່. ບໍ່ເຂົ້າໃຈແລ້ວ ຫູຕຶງ ຫູຕຶງແລ້ວ ໜຶ່ງຫູຕຶງ ສອງແລ້ວກະສາຍຕານີ້ ດຽວຕາເປັນຝ້າ ໄປໂຮງໝໍມະຫາໄຊ ເຂົາປູດອອກ. ບໍ່ ບໍ່ ບໍ່ເຫັນ ເລືອດອັນນັ້ນ. ເຫັນໜ້ອຍດຽວ. ໂອ້ Il va pas bien non plus. ແລ້ວກໍຍ່າງບໍ່ໄດ້ ຄັນຍ່າງມາຊິຍ່າງຈັ່ງຊີ້ນະ ລາວຕ້ອງຍ່າງຈັ່ງຊີ້ ກົ້ມແບບຕະຫຼອດ. ຈັກປີລະ? ຈັກປີແລ້ວ? ຈັກປີ? ຈັກປີແລ້ວ? ອາຍຸຈັກປີ? ໂອ້ຍ ນີ້ກໍເສຍ ຫູເສຍແລ້ວ. ຈັກປີແລ້ວ? ຫູບໍ່ໄດ້ຍິນແລ້ວ ຫູ ອາຍຸຈັກປີແລ້ວ? ແລ້ວຈ້ອຍ ແລ້ວ ແຕ່ວ່າ ສາມເຮືອນໄດ້ຍິນເອົາເບິດ ແຕ່ຢູ່ນີ້ບໍ່ໄດ້ຍິນ. 70 80 ແລ້ວລາວ. Et il vit tout seul, lui, il a pas d'enfant, lui. ລູກເຕົ້າມີບໍ່ຫັ້ນ? ບໍ່ມີ. ບໍ່ ລາວຢູ່ຄົນດຽວ ຢູ່ຄົນດຽວມາດົນເຕີບ ເປັນດົນເຕີບແລ້ວ. Tout seul depuis longtemps. ຢູ່ມາ ຕ້ອງເຫັນຕອນລາວຍ່າງໄປເອົາຟືນເດີ ເອົາຟືນຢູ່ປາກທາງ ຢູ່ ປະມານເຄິ່ງມື້ແລ້ວຈັ່ງຊິຮອດເຮືອນ. Il va chercher les bois pour faire la cuisine. Une demi-heure de là-bas, de chez lui jusqu'à ici. Une demi-journée. ແລ້ວຍ່າງປຶບລາວກໍເຊົາເມື່ອຍ. Même le bois, là. Oui, il cherche tout seul, personne aide. ລາວກໍບໍ່ໄດ້ຍ່າງດອກ ລາວຊິ ເພາະວ່າລາວຫຼັງລາວເສຍເນາະ ລາວຊິກົ້ມ ກົ້ມ ກົ້ມ ກໍອາໄສໄດ້ຈັ່ງຊີ້ລະ ເຄີຍເອົາມາໃຫ້ລາວກໍຢູ່ໄດ້ຈັ່ງຊີ້ນະ. ນີ້ເດີເພິ່ນ ນີ້ເດີ ນີ້ ໃຫ້ ກໍເລີຍຕ້ອງພາລາວໄປຫາໝໍເດ້ນີ້ ເພາະວ່າລາວເປັນແຜເບິດເລີຍ. ລາວວ່າໄປໂຮງໝໍມະຫາໄຊໃຫ້ເຂົາດູດອອກ ມີແຕ່ເລືອດ ມີແຕ່ໜອງ ມີແຕ່ເລືອດ ມີແຕ່ໜອງ ເພາະວ່າລາວເປື່ອຍເບິດແລ້ວ. ບ່ອນກົ້ນລາວມື້ກີ້ນີ້ Ses fesses pleines de sang. ມັນໄຄແນ່ແລ້ວເນາະ. ໄປໄດ້ລະ ເພາະວ່າ ນັ່ງນີ້ມັນບໍ່ໄດ້. ບາງເທື່ອລາວຍ່າງບໍ່ໄດ້ ລາວຍ່າງບໍ່ໄດ້ ລາວຊິເຮັດຈັ່ງຊີ້ເອົາໄງ ເຂົ້າໃຈຄວາມໝາຍບໍ່? ລາວຊິດັນເອົາຈັ່ງຊີ້ ດັນເອົາຈັ່ງຊີ້ ລາວຊິຍ່າງຈັ່ງຊີ້ ຈັ່ງຊີ້ນະ ບໍ່ໄດ້ປູພື້ນ ເປັນແຜເລືອດຫຼັງເລີຍ. ບັດນີ້ພັດທີ່ຢູ່ພັດບໍ່ສະອາດອີກ. ແມ່ນ ແລ້ວກໍຢູ່ຜູ້ດຽວອີກ ຫ້ອງນ້ຳກໍບໍ່ມີ. ອູ້ລາລາ ແລ້ວໄປໃສ ຂີ້ຍ່ຽວຢູ່ໃສ? ທີ່ເຫັນນີ້ແຫຼະຄັບ ລົງນີ້ແຫຼະ ເພາະລາວບໍ່ມີຫ້ອງນ້ຳ. ນີ້ແຫຼະ ຈັ່ງຊີ້ນີ້ຄືຈັ່ງຊີ້. ຮະ? ຢາກໄດ້ລົດໄຟຟ້າ. ໂອ້ ມັນກໍໄດ້ແຕ່ຕີນມັນ ຄັນລົດຖີບລະໄດ້ເປັນຄັນເລີຍ. ລົດໄຟຟ້າຈັກໜ້ອຍແບັດເຕີຣີເພອີກ ເບິດຫຼາຍເຕີບເດ້. ແບັດເຕີຣີນະ ຂັ້ນຕ່ຳແມ່ນດຽວນີ້ຕ້ອງໄປຖາມຊື້ປ່ຽນໃຫ້ເຂົາເຈົ້ານະ ຂັ້ນຕ່ຳຖ້າໂຕແບບທຳມະດາ 8 ແສນປາຍ ຖ້າໂຕດີນັ້ນລ້ານປາຍ. ແຕ່ວ່າເອົາແບັດໄປເທີນເຂົາ. ໂອ້ຍ ສະແດງວ່າລົດຖີບບໍ່ເອົາ. ໂອ້ ເອົາໄປໃຫ້ຜູ້ໃໝ່ແລ້ວຊະ. ມີແຕ່ລົດຖີບດຽວນີ້ຫະ. ມີແຕ່ລົດຖີບ. ມີແຕ່ລົດຖີບ. ມາຍ່າງເອົາ. ລົດໄຟຟ້າລະບໍ່ມີດຽວນີ້ຫະ ມີແຕ່ລົດຖີບ. ລົດຖີບລະສອງຄັນກໍມີດຽວນີ້. ຜູ້ໃດລາວເກັ່ງຫັ້ນນະ? ຜູ້ໃດ ຜູ້ໃດຮຽນເກັ່ງ? ຜູ້ໃດຮຽນເກັ່ງລູກ? ຮຽນເກັ່ງບໍ່? ເອົາ ໜຶ່ງບວກໜຶ່ງໄດ້ເທົ່າໃດ? ເອົາ ນ້ອງໄດ້ທີ່ເທົ່າໃດລູກ? ວະ ນ້ອງບົວ ນ້ອງບົວ ໄດ້ທີ່ເທົ່າໃດ? ຮູ້ບໍ່? ບໍ່ຮູ້ຊ້ຳ. ເຂົາບໍ່ທັນໄດ້ແຈ້ງເນາະ. ໃກ້ ໂອ້ຍ ເຮົາລະສະອອນເຈົ້າ ໄດ້ແຕ່ລູກສາວ. ປັນໃຫ້ບ່າວຕ້ອມແດ່ຈັກຄົນໜຶ່ງຫະ. ຜູ້ນັ້ນບໍ່ມີຜົນງານ. ມັນຍັງເປັນຄືເກົ່າ ກໍເລີຍວ່າຈຶ່ງຊິຝາກໄປ. ຜູ້ນັ້ນຢ້ານ ອັນຜູ້ເຮົາມາ ອັນຖ່າຍຄລິບແຕ່ລະເທື່ອ ອອກມາວຽກ ອາລີແຕ່ຫຼັງຫັ້ນໄດ໋. ສັນຍານເລີຍ. ກໍແມ່ນແຫຼະ ຂ້ອຍອຸ້ມຂຶ້ນມານີ້ແຫຼະ. ຜູ້ນີ້ແຫຼະກ້າສະແດງອອກນີ້ ຜູ້ນີ້ ຜູ້ນີ້ນີ້ ນ້ອງບົວບໍ? ແມ່ນແຫຼະ. ນ້ອງບົວນີ້ ດຽວເອົາໝວກອອກດູລູກ ໃຫ້ເພິ່ນເຫັນໜ້າແຈ້ງໆເນາະ. ໂອ້ຍ ໜ້າງາມເນາະ. ຈັກຄົນເກາະເຂົ້າໂຮງຮຽນຜູ້ໃດ? ຜູ້ນີ້ ຜູ້ນີ້ ຜູ້ນີ້. ແມ່ນ. ຜູ້ນັ້ນຮຽນຫ້ອງໃດ? ນ້ອງບຸນ ປ.3. ແມ່ນ. 15 ປີນີ້ ປ.3. ອອກເລີຍຊະ. ອອກແລ້ວ ແລ້ວເຂົ້າໃໝ່? ບໍ່ໄດ້ເຂົ້າເລີຍບັດນີ້. ບໍ່ໄດ້ເຂົ້າແລ້ວ. ແມ່ນ. ເຈົ້າຊິໄປຮຽນຈັ່ງໃດ ເຈົ້າກໍເບິ່ງສະພາບເງິນຫຼືຄ່າໃຊ້ຈ່າຍ. ສະຫຼຸບແລ້ວຍັງໄດ້ຮຽນຊຸມື້ນີ້ຈັກຄົນ? ອອກໝົດແລ້ວ. ອອກເບິດແລ້ວ. ເຈົ້າຊິໃຫ້ເອົາໃຜລະ ໂອ້ ເງິນໄປຮຽນ ໄດ້ອອກເບິດເລີຍ ຍັງບໍ່ມີເງິນສົ່ງ ບໍ່ມີເງິນສົ່ງແລ້ວອອກເບິດເລີຍ. ນີ້ຟັງອ້າຍຕຽງຖາມ ຟັງບ່າວຕຽງຖາມນີ້ ຄັນເອົາເງິນໃຫ້ເປັນເດືອນ ລູກຊິຮຽນບໍ່? ຊິລົມກັບຄູໃຫ້ ແມ່ນໃຜຊິຮຽນ? ເອົາ ສາມຄົນນີ້ແມ່ນໃຜຊິຮຽນ? ແມ່ນໃຜຢາກຮຽນແດ່? ແມ່ນໃຜຢາກຮຽນ? ໝົດໂລດ. ຮຽນແລ້ວ. ຮຽນໝົດທຸກຄົນໂລດ. ຢາກຮຽນ. ຢາກຮຽນຫວາ? ຮຽນ ຜູ້ນີ້ກໍຮຽນ. ຜູ້ເອີຍຊິຢ້ານບໍ່ສົ່ງລະ ບໍ່ລົງນຳບໍ່. ມັນໄງກໍຮຽນໄປໂລດ ມີໂອກາດເປັນຫຍັງເນາະ. ເພິ່ນຊິໃຫ້ເດືອນໜຶ່ງ 800,000 ພຸ້ນໃດ໋. ຕໍ່ຄົນເດ້. ຕໍ່ຄົນໜຶ່ງໃດ໋ ເດືອນໜຶ່ງຫັ້ນ ຄ່າຮຽນຫັ້ນ. ຄັນໄປເຮັດວຽກນະ ເດືອນລະລ້ານກີບ ເອົາ ເຮັດວຽກເດືອນໜຶ່ງລ້ານກີບ ເມື່ອຍກໍເມື່ອຍ. ໂອ້ ລ້ານໜຶ່ງ ສ່ຳນີ້ເຂົາຍັງບໍ່ຢາກຈ້າງຊ້ຳ ລ້ານໜຶ່ງ. ແມ່ນ. ບໍ່ໄດ້. ແຮງງານມາກວດລະຜິດເດ້. ແຮງງານກໍຜິດອີກ. ແຮງງານກໍຜິດອີກ. ຢູ່ລອດແລ້ວ. ແມ່ນເດັກນ້ອຍຢູ່ນີ້ ຊື້ຂະໜົມເຂົ້າຕົ້ມ ກໍມື້ລະສີ່ຫ້າສິບ ຫຼັກສີ່ໄປເຮັດວຽກກັນໝົດລະ. ຮຽນແມ່ລູກ ລູກອອກຈັກປີລະ? ລູກອອກຮຽນດົນລະ? 2 ປີແລ້ວ. 2 ປີນີ້ລະ. ທັນຢູ່. ທັນ ຍັງທັນຢູ່. ທັນ ກໍສູ້ໄດ້ຢູ່. ສາມຄົນເລີຍ ອອກ 2 ປີແລ້ວ. ແມ່ນ. Tous les trois, hein, quitté l'école 2 ans. 2 ans. ເລື່ອງການໄປຮຽນກະ ໂຮງຮຽນກໍຢູ່ພຸ້ນເນາະ. ມັນໄກເດ້ ໂຮງຮຽນກໍໄກ. ອີກຄົນໜຶ່ງກໍຕ້ອງໄປຮຽນຢູ່ຄົນຄວາເນາະ ອີກຄົນກໍຕ້ອງຮຽນນີ້ເດ້ ກໍເບິ່ງຈະໄປລົດໃດລະ ຄືນ້ອງເພິ່ນຢາກໄດ້ລົດໄຟຟ້າກໍແມ່ນບໍ່ລະ. ມັນໄກ. ໄກ ຕີໄປນີ້ກໍຕີໄປສາມຫຼັກ ສີ່ຫຼັກ ສາມຫຼັກແລ້ວເນາະ 3 ກິໂລ. L'autre qui veut le vélo en ເດັກນ້ອຍກໍລົດຖີບ ແຕ່ຄົນໃຫຍ່ກໍຕ້ອງໄປພຸ້ນ. ແຕ່ຕອນນີ້ນີ້ ຄັນຮຽນນີ້ເຂົ້າ ປ.ໃດນີ້? ຄັນເຂົ້າໃໝ່ນີ້ ປ.3. ປ.3 ຜູ້ນີ້ລະ ປ. 2. ປ.2 ອອກລະອອກຫ້ອງໃດ? ນ້ອງບົວນີ້ອອກ ປ.2. ປ.3 ປ.3 ນີ້ຈົບແລ້ວບໍ່ ຈັ່ງອອກ? ອອກກາງປີ ຈົບແລ້ວ. ສະແດງວ່າຕໍ່ ປ.4. ປ.4. ຜູ້ນັ້ນລະອອກ ປ.2 ຈົບ ປ.2 ລະອອກບໍ່? ຈົບ ປ.1. ອໍ ຈົບ ປ.1 ແລ້ວມັນຊິຂຶ້ນ ປ.2 ແລ້ວອອກ. ຂຶ້ນ ປ.2 ແລ້ວອອກ ອອກໄດ້ 2 ປີແລ້ວ. ຄັນຍັງຮຽນກໍຊິຮຽນຢູ່ ປ.3. ຜູ້ນີ້ກໍຊິຂຶ້ນຫ້ອງ ມ.1 ແລ້ວນີ້ ຄັນວ່າຍັງຮຽນ 2 ປີ. ຮຽນຊ້າກໍຮຽນເນາະລູກເນາະ ໄດ້ຮຽນຕໍ່ເນາະ. ຄັນມີທຶນຮຽນລະຮຽນເນາະລູກເນາະ. ກໍສະແດງວ່າ ຄັນວ່າເຂົ້າ ປ.4 ປ.5 ກໍສະແດງຍັງຢູ່ນີ້ຢູ່ 2 ປີ. ລົດຖີບກໍໄດ້ ຂີ່ລົດຖີບໄປກໍໄດ້ ໄກໆ ໂຕນີ້ນະ. ບັດໄປພຸ້ນມີພໍ່ແມ່ບຸນທຳແລ້ວ ຈັ່ງໄປໄກແລ້ວຈັ່ງເວົ້າກັນໃໝ່. ໃຫ້ຮຽນສາກ່ອນ ຈົບ ປ.5 ໃຫ້ເຫັນສາກ່ອນ ແລ້ວຈັ່ງເວົ້າກັນ ໄດ້ບໍ່? ໄດ້. ເບິ່ງຕົວຢ່າງຄົນບໍ່ໄດ້ຮຽນ ເຫັນບໍ່ ເຂົາລຳບາກສ່ຳໃດເນາະ. ແຖມຍັງບໍ່ກ້າລົມກັບຄົນອີກແລ້ວ ຄົນມາກໍປົບ. ແຕ່ວ່າອັນເພິ່ນຊ່ອຍນີ້ ຕ້ອງໄປໂຮງຮຽນໄດ້ ຕ້ອງໄປໂຮງຮຽນໄດ້ລູກ. ຄືເຊົາໄປໂຮງຮຽນປຶບ ເພິ່ນເຊົາຊ່ອຍເລີຍໄດ໋. ເອົາ ສັນຍາກັນກ່ອນ ສອງເອື້ອຍນ້ອງນີ້ ຊິຮຽນຢູ່ແລ້ວນີ້ ສັນຍາໄດ້ບໍ່? ວ່າຊິຮຽນໃຫ້ມັນຈົບ ແລ້ວເພິ່ນສົ່ງຕະຫຼອດເລີຍ ໂອເຄບໍ່? ເພິ່ນສົ່ງຈົນຮຽນຈົບໄດ້ ບໍ່ຕ້ອງຫ່ວງລູກ. ອັນນີ້ບໍ່ບັງຄັບເດ້ ຢາກຮຽນບໍ່? ຢາກຮຽນບໍ່ ເພິ່ນຖາມ. ໃຫ້ໂອກາດແລ້ວນີ້. ຮຽນ. ເພິ່ນຊິໃສ່ ຊື້ສົ່ງເສີໃຫ້. ຮະ? ຢາກຮຽນແຕ່ຫ້ອງໝໍ. ເງີຍໜ້າຂຶ້ນລະ. ຢາກຮຽນຫ້ອງໝໍ. ຢາກຮຽນຫ້ອງໃດ? ຢາກຮຽນຈົບ ປ.5 ລະຢ່າ. ໂອ້ຍ ຄືບໍ່ຮຽນຮອດຫ້ອງໝໍເລີຍຊັ້ນນະ ເພິ່ນສົ່ງ. ຫຶ? ຢາກຮຽນແຕ່ຈົບ ປ.5. ນີ້ຟັງບ່າວຕຽງເວົ້າເດີ. ນີ້ເບິ່ງບ່າວຕຽງລູກ ຟັງບ່າວຕຽງເດີ. ຖ້າເພິ່ນສົ່ງໃຊ້ໃຫ້ແຕ່ລະເດືອນ ແຕ່ລະເດືອນ ຮຽນຈົນຈົບປະລິນຍາຕີເລີຍ ຮຽນບໍ່? ເພິ່ນສົ່ງເງິນໃຫ້ຕະຫຼອດຄູ່ປີ. ສົ່ງຕະຫຼອດເລີຍ ເຂົ້າໃຈ? ຮະ? ຮຽນຮອດ ປ.5 ແລ້ວບາງທີມັນກໍຢາກຮຽນ ມັນຕ້ອງຮຽນ ເພາະວ່າ ມີ ແຕ່ເບິ່ງໝູ່ເພິ່ນໄປລຳບາກ. ຖາມກໍຍັງບໍ່ຮູ້ອະນາຄົດດອກສ່ຳນີ້ນະ. ແມ່ນ ມີແຕ່ວ່າລູກຊິເຂົ້າຮຽນເນາະ ປີໜ້າເນາະ ເຂົ້າຮຽນແຫຼະ ອ້າຍຕຽງເອົາລົດຖີບມາໃຫ້ຂີ່ ແຕ່ວ່າຄັນອອກປຶບເອົາຄືນປັບ. ຄັນຍັງຮຽນໃຫ້ຂີ່ໄປເລື້ອຍໆເລີຍ ມັນເພແປງໃຫ້ ຊື້ໃຫ້ໃໝ່ ແຕ່ວ່າຄັນອອກແລ້ວເອົາຄືນ ເອົາບໍ່? ຕ້ອງຢາກຮຽນອີ່ຫຼີໄດ໋ ຈັ່ງໃດນະ. ອະນາຄົດກໍຢູ່ຕໍ່ໜ້າແລ້ວເດ້. ໃຫ້ໂອກາດສຸດແລ້ວນີ້. ເບິ່ງພໍ່ເນາະ ພໍ່ບໍ່ໄດ້ຮຽນໜັງສື ບໍ່ມີວຸດ ກໍໄດ້ເປັນຊາວນາ. ເອົາ ແມ່ນ ຄັນຢາກເປັນຊາວນາຕໍ່ບໍ່ລະ? ແມ່ນແລ້ວ ແຕ່ວ່າ ພໍ່ເດ້ ເພິ່ນເຮັດວຽກນະ ທຸກເດ້ ທຸກແລ້ວ. ຄັນເຮົາຕັ້ງໃຈຮຽນ ຮຽນສູງໆ ເຮົາກໍໄດ້ເຮັດ ມີຄົນໃຫ້ໂອກາດແລ້ວນີ້. ແມ່ນແຫຼະ. ມີແຕ່ບໍ່ໃຫ້ຕັດສິນໃຈມື້ນີ້ເດີ ມີແຕ່ໃຫ້ເຈົ້າລົມກັບລູກກ່ອນ. ລົມກັບລູກແລ້ວມີຫຍັງລະໃຫ້ຕິດຕໍ່ໄປຫາຂ້ອຍ. ຖ້າວ່າຢາກຮຽນປຶບ ຂ້ອຍຊິຫາທຶນມາໃຫ້ຮຽນ. ເວົ້າແນວນັ້ນຊັ້ນນີ້ ເພິ່ນພ້ອມທີ່ຈະຊັບພອດແລ້ວນີ້ ພ້ອມແລ້ວ. ແຕ່ຜູ້ນ້ອຍນີ້ນະ ຄັນຮອດ ຮອດອາຍຸໄປໂຮງຮຽນ ເອົາໄປເລີຍ. ຕ້ອງສົ່ງໄປເລີຍ. ມື້ໃດເຂົ້າລະບອກໂລດ. 4 ປີ. ມື້ໃດເຂົ້າລະບອກໂລດ. ເຂົ້າລະແມ່ນ ຕິດຕໍ່ໂລດ. ຕິດຕໍ່ຫາເພິ່ນໂລດ. ໂດຍ ໂດຍ. ບໍ່ເປັນຫ່ວງເລື່ອງສົ່ງ ຄ່າໃຊ້ຈ່າຍ ຮຽນ ຄ່າໃຊ້ຈອກໃຊ້ຈ່າຍບໍ່ ເຄື່ອງນຸ່ງບໍ່ຕ້ອງເປັນ ເຄື່ອງນຸ່ງອີ່ຫຍັງຕ່າງໆ. ຄືນີ້ກະຄັນວ່າຢາກໄປຮຽນນີ້ ມັນສ່ຳນີ້ຍ່າງໄປມັນຍາກເນາະ ເພິ່ນກະຈະມີລົດຖີບໃຫ້ ແຕ່ວ່າເອົາໂຕມັນສູງໆໃຫ້ ອຳນວຍຄວາມສະດວກເກີນໄປ ມັນກະຍັງຫຼາຍຄົນ. ເຮົາມັນໄດ້ໃຫ້ຫຼາຍຄົນ ກະອົດເອົາໜ້ອຍໜຶ່ງເນາະ ກະໄຄກວ່າຍ່າງເດ້. ແມ່ນ ມີລົດຖີບກະສະບາຍເຕີບ. ອົດທົນ ຄັນຕອນໃດໄດ້ໄປຮຽນບ່ອນໄກໆໜ້ອຍໜຶ່ງ ເພິ່ນກະຈຶ່ງປຶກສາກັນໃໝ່. ມີແຕ່ບໍ່ຟ້າວຕັດສິນໃຈມື້ນີ້ ຕັດສິນໃຈໄດ້ມື້ໃດປຶບ ໂທຫາຂ້ອຍ. ເປີດຮຽນລະໄປຈົດຊື່ເຂົ້າໂຮງຮຽນ ຊື້ໃຫ້ເລີຍນະ ເວົ້າຊັ້ນນັ້ນຊະ. ແມ່ນ ບໍ່ຕ້ອງຄິດຫຼາຍ ບໍ່ຕ້ອງຄິດຫຼາຍ ມີແຕ່ວ່າໂອເຄ ມີຄົນໃຫ້ລະ. ວ່າເພິ່ນພໍແລ້ວເພິ່ນຢາກຮຽນ ມີແຕ່ພາໄປໂລດ ແລ້ວຕິດຕໍ່ມາຫາບ່າວຕຽງຄຳໂລດ. ໂດຍ ໂດຍ. ໃຫ້ເພິ່ນຈັດການໃຫ້ ບໍ່ຍາກຕົວນີ້ຫາ. ແຕ່ດຽວນີ້ຍັງແຕ່ເດືອນດຽວ. ນີ້ບໍ່ທັນແລ້ວປີນີ້ນະ. ປີໜ້າຊະ ປີໜ້າ ຕ້ອງປີໜ້າ ຕ້ອງປີໜ້າ ເດືອນ 5 ນີ້ກໍຊິໝົດແລ້ວນີ້. ແມ່ນ ຍັງມີໂອກາດ ລົມກັບລູກຄັກແນ່ເດີ. ຢາກໃຫ້ໂອກາດ ແຕ່ຜູ້ໃຫຍ່ນີ້ເພິ່ນອອກເຫິງແລ້ວ ກະຊິຍາກລະ. ກະຊິຍາກເນາະ. ຄັນເຂົ້າມາຮຽນ ປ.2 ປ.3 ອີກ ມັນກະ ບໍ່ທັນໝູ່ແລ້ວເນາະ. ແມ່ນ ບໍ່ທັນໝູ່ແລ້ວ. ສອງຄົນນະ ຢູ່ສອງຄົນ. ກໍປີໜ້າກໍຜູ້ນີ້ກໍຊິລົງແລ້ວ ກໍຜູ້ນັ້ນກໍໄດ້. ປີໜ້າ ລົງອະນຸບານ. ແມ່ນ. ໄປ ເສັດສິ້ນພາລະກິດ. ຂອບໃຈບ່າວຕ້ອມເດີ ທີ່ພາມາເບິ່ງເດັກນ້ອຍຫ້າຄົນ ພີ່ນ້ອງເອີຍ. ກະເຮົາກະຊິຊ່ອຍເຕັມທີ່ເລື່ອງການຮຽນ. ໂອ້ ໂອກາດດີໄດ໋. ຖ້າ ຢາກມີຈັ່ງຊີ້ເດ້ ສະໄໝແຕ່ກີ້ ສະໄໝຂ້ອຍມີແຕ່ກູ້ຮຽນນະ. ອັນນະ ກູ້ຮຽນຍັງບໍ່ເຂົ້າເກນເຂົາອີກເດ້ ກູ້ບໍ່ໄດ້ອີກ. ບໍ່ເຂົ້າເກນອີກ. ຖືວ່າໃຫ້ໂອກາດສຸດແລ້ວ. ເວົ້າໄປ ໄປບໍ່ໄດ້ກະ ຄັນວ່າຄືສ່ຳໄປສ່ຳນີ້ ເອົາສະບາຍໃຫ້ ຄືມີລົດໄຟຟ້າ ສ່ຳມັນກະເກີນໄປ. ແມ່ນໆ ເພາະວ່າເພິ່ນກະຊ່ອຍຫຼາຍຄົນ. ໄປຈັ່ງໃດມາຈັ່ງໃດເນາະ. ແມ່ນ ຈັກຊິຮຽນບໍ່ ຮຽນສ່ຳໃດ. ເຫັນຄວາມຕັ້ງໃຈກ່ອນ ເຫັນຄວາມຕັ້ງໃຈວ່າມີຄວາມອົດທົນ ແບບຊີ້ນະ ເຮົາກໍຈັ່ງຄ່ອຍ ສົ່ງໄດ້ເນາະ ຜູ້ຢາກສົ່ງກໍໄດ້. ແຕ່ວ່າຢູ່ລາວດີ ຄືບ່າວຕຽງໄປເຫັນຂ້ອຍພາໄປບ້ານ ເຫັນບໍ່ ຕ່າງກັນ ລຳ ຄົນໄທລຳບາກກວ່າຢູ່ລາວອີກ. ແມ່ນໆໆ ໃນ ການເດີນທາງໄປຮຽນແຕ່ລະໝ່ອງ. ແມ່ນໆ ຂ້ອຍມາຕັ້ງໃຈດີ ຂໍໃຫ້ຂ້ອຍຮຽນຈົບ. ເອົາ ນັ້ນແຫຼະ ບ່າວຕ້ອມກໍກັບ ດຽວເຮົາກໍຊິໄດ້ຂໍໂຕສ່ຳນີ້ກ່ອນພີ່ນ້ອງເອີຍ. ຝົນຊິຕົກ ຝົນຊິຕົກ ໄປ ນັ່ງຢູ່ສາລາ ຄົນດຽວ. ໄປ ໄປ ດຽວເຮົາກັບພີ່ນ້ອງບັດນີ້.